ໂອ້ ແຫວນແມ່ເຖົ້າເບິ່ງ ເຕັມເລີຍເນາະ ສອງ ສາມ ສີ່ອັນໄປແຫຼະ ແຫວນມືຂາດແລ້ວ. ອັນນີ້ຄືເຈົ້າບ່າວໄດ໋ ນີ້ ອັນນີ້ເຈົ້າບ່າວ ກຳລັງຂົ້ວໄກ່. ອັນນີ້ຄືເຈົ້າສາວ ແຕ່ວ່າເຈົ້າບ່າວຢູ່ເຮືອນເນາະ. ອາລິມມາງານໜັງປະເນາະ. ແລະນີ້ກໍຄືບັນຍາກາດອ້ອມຮອບໃນໝູ່ບ້ານເພິ່ນ ນີ້ ເຮືອນຊານບ້ານແປນຂອງເຂົາເຈົ້າ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທີ່ເຄົາລົບ ແລະ ຮັກແພງໝົດທຸກຄົນ. ໂອ້ ຕອນນີ້ຄວາມຮູ້ສຶກເຈັບຄໍ ແຕ່ວ່າຢາກອອກອາກາດໃຫ້ທຸກຄົນນະ ຢ່າວ່າກັນເດີທຸກຄົນເນາະ ສຽງມັນປ່ຽນແດ່. ຕອນນີ້ຄວາມຢູ່ໝູ່ບ້ານ ຈະເປັນບ້ານພິນເດ້ເນາະ ຕາມພາສາບ້ານເພິ່ນກັບອັນປຣີລ ແວລປຣີລ. ນີ້ ຄົມໄດ້ຍິນຂ່າວວ່າເຂົາເຈົ້າມີງານດອງໃນມື້ອື່ນ ແຕ່ວ່າຄົມກະກັບຄຸຍຄົນມັກເລາະເນາະ ແລ້ວກະມີເຕີມຄົນດອຍ ແຕ່ວ່າເພິ່ນຍັງບໍ່ເຫັນມາ. ແຕ່ເຮົາກະຂີ່ລົດແຕ່ບ້ານມານີ້ປະມານ 10 ຫຼັກ 10 ປາຍຫຼັກໜ້ອຍໜຶ່ງເນາະ. ບ້ານເຂົາເຈົ້າພຸ້ນ ກົ້ນເຫວເລິກພຸ້ນແຫຼະທຸກຄົນເນາະ. ພໍດີມີງານດອງໃນມື້ອື່ນຕອນເຊົ້າ ແຕ່ວ່າຄົມຢາກອັບເດດຕັ້ງແຕ່ຕອນນີ້ເປັນຕົ້ນໄປເນາະ ແລ້ວກະໄປສຳພາດເພິ່ນ ຄ່າດອງເທົ່າໃດເນາະ ແລ້ວກະໄປເອົາຄົນຢູ່ໃສນະ ປະມານນີ້ແຫຼະ. ເອົ້າ ເປັນຈັ່ງໃດກັນນັ້ນ ເຮົາຈະຂີ່ລົດໄປລົງລຸ່ມໄປເລີຍ. ນີ້ ພໍດີເຫັນໄຮ່ຂອງຊາວບ້ານ ໂອ້ ງາມຂະໜາດເລີຍເນາະ. ທາງບ້ານເພິ່ນນີ້ ເຂົ້າໃຫຍ່ແລ້ວ ແຕ່ບ້ານເຮົາຍັງບໍ່ທັນໄດ້ປູກເທື່ອ. ໂອ້ຍ ບັນຍາກາດທຸກຄົນເນາະ ສຸດຍອດເນາະ ເໝືອນຈະວ່າຟ້າຫຼັງຝົນເນາະ ເພິ່ນເອີ້ນນະ. ເອົາ ໄປ ເອີຍ ເສັ້ນທາງ ເບກຕ້ອງຢູ່ ເບກຕ້ອງຈັບຄັກເດ້ ກະບໍ່ນີ້ແລ້ວເລີຍເດ້ທຸກຄົນ. ອັນນີ້ຈະບ້ານພິນຫຍັງເຮີ້ຍ? ບ້ານພິນເຊບໍ່? ແມ່ນ ບ້ານພິນເຊ. ໂອ້ ອັນນີ້ແມ່ນບ້ານພິນເຊ. ໂອ້ຍ ທຳມະຊາດ ໄຮ່ຂອງຊາວບ້ານ. ຢາກລອງຂຶ້ນພູສູງໆນັ້ນເດ້ທຸກຄົນ ເປັນແນວໃດ? ອຶບ ອຶບ ນີ້ແຫຼະງານ ໄປງານດອງໃນມື້ອື່ນນີ້. ໄປສຳພາດເບິ່ງ ເຂົາເຈົ້າວ່າມີງານດອງເຂດຊົນນະບົດ. ອຶບ ອຶບ ມື້ອື່ນຈະເປັນງານດອງຕ່າງຊົນເຜົ່າໃດ໋. ທີມງານຊຸມເຮົາໄປເບິ່ງເພິ່ນກະກຽມງານດອງໃນມື້ອື່ນນີ້ລະ. ຕອນນີ້ຄືເຮົາໄປເບິ່ງເຂົາເຈົ້າກະກຽມອີ່ຫຍັງແດ່ນະ. ປຶບ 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 ໄປແລ້ວ. ໂອ້ຍ ສຸດທາງຂະໜາດເລີຍ. ວ້າວ ເສັ້ນທາງນີ້ ໂອ້ ບໍ່ ເອົາແລ້ວ. ເອົາລົດເຂົ້າໄປເລີຍບໍ່ ຫຼືວ່າໄປຢູ່ນີ້? ເອົາເຂົ້າໄປເລີຍ. ໂອ້ຍ ໂອ້ ເພິ່ນເຮັດຕູ້. ໂອ້ ປະຕູເພິ່ນເຮັດຄັກແທ້. ເອົາ ອຶບ ແຕ່ວ່າໄດ້ຍິນເຂົາເຈົ້າເປີດເພງແລ້ວ ລິຂະສິດທັງນັ້ນ. ໄປແລ້ວທຸກຄົນເອີຍ ໝູ່ບ້ານເພິ່ນນີ້. ໂອ້ຍ ທຳມະຊາດງາມໆເລີຍເນາະ. ໝູ່ບ້ານຂອງເຂົາເຈົ້ານີ້ ເອົານ້ຳຢູ່ໃສທຸກຄົນ? ບາງຄົນກໍຊິຖາມເນາະ. ໝູ່ບ້ານຂອງເຂົາເຈົ້ານີ້ ທັງໝົດໃນໝູ່ບ້ານເພິ່ນນີ້ແຫຼະ ສອງສາມຄອບຄົວ ສີ່ຫ້າຄອບຄົວ ທັງເບິດນີ້ນະ ເຂົາເຈົ້າໄປເອົານ້ຳຢູ່ນີ້ເດ້ ນີ້ ນ້ຳຢູ່ລຸ່ມພຸ້ນທຸກຄົນເນາະ. ຈະເປັນແມ່ນ້ຳ ຫຼືວ່າ ໂອ້ ມີຫຍັງວະ ຕອມຕາ. ແມ່ນ້ຳຕົວນີ້ແຫຼະ ຈະເປັນຫ້ວຍນະ ໄຫຼພຸ້ນໄປຈັ່ງຊີ້ລະ ລົງໄປຮອດພຸ້ນເລີຍ ໄປຮອດບ້ານຄົມເຜົ່າກະໂດເລີຍ. ດຽວຄົມຈະໄປເບິ່ງນ້ຳທີ່ຊາວບ້ານເພິ່ນເອົາເນາະ. ນີ້ເສັ້ນທາງລົງທຸກຄົນ ບໍ່ວ່າຈະເດັກນ້ອຍ ຫຼືຜູ້ໃຫຍ່ກໍ ເຂົາເຈົ້າລົງນ້ຳຕົວນີ້ລະ. ອັນນີ້ຄືເຮົາເບິ່ງການກະກຽມ ຫຼືວ່າການກຽມພ້ອມງານດອງສຳລັບມື້ອື່ນ ຄືຄົມເວົ້າແຫຼະ ງານດອງຊົນເຜົ່າກະໂດນີ້ແມ່ນເຈົ້າສາວໄປແຕ່ງເຈົ້າບ່າວໃດເນາະ. ນີ້ເສັ້ນທາງ ໂອ້ໂຫ ແສນຍາກລຳບາກ ລຳບາກນິດໜ້ອຍ. ນີ້ໆ ລົງທາງນີ້ລະ. ເອົາ ມື້ນີ້ກໍໄປກັບນ້ອງຄຸຍ. ໂອ້ ກໍໄກເຕີບໜຶ່ງໄດ໋ ນ້ຳທີ່ເພິ່ນໃສ່. ອຶບ ອຶບ ນີ້ ພໍດີເຂົາເຈົ້າຢູ່ນີ້ໄດ໋ ເຂົາເຈົ້າຂົ້ວໄກ່ ຂົ້ວເປັດ ໃນການກະກຽມງານດອງສຳລັບມື້ອື່ນ. ໂອ້ ຂາໄກ່ ແມງອີ່ຫຍັງ. ໂອ້ ຫ້ວຍນີ້ແຫຼະ ຊາວບ້ານເພິ່ນມາເອົາໄດ໋ ທັງໝົດໝູ່ບ້ານເພິ່ນ ຕັ້ງແຕ່ຢູ່ເທິງພຸ້ນທຸກຄົນ ບໍ່ວ່າຈະການຕັກນ້ຳເພື່ອຈະດື່ມ ຫຼືລ້າງຖ້ວຍລ້າງຈານ ອີ່ຫຍັງປະມານນີ້ ກະນ້ຳຕົວນີ້ແຫຼະ ເພິ່ນອາບບໍ່ ເພິ່ນຊັກເຄື່ອງ ຊັກເສື້ອຜ້າໜ້າແພ ກະແມ່ນນ້ຳຕົວນີ້ອີກ. ແຕ່ວ່າຕອນນີ້ເພິ່ນກຳລັງຂົ້ວໄກ່ຢູ່ ນີ້ ພີ່ນ້ອງເພິ່ນຊ່ວຍເດ້ ເພິ່ນມາຊ່ວຍນີ້. ເອົາ ກຳລັງຂົ້ວໄກ່ ອັນນີ້ຄືເຈົ້າສາວ ແຕ່ວ່າເຈົ້າບ່າວຢູ່ເຮືອນເນາະ. ອາລິມາງານນັງ ປະເນາະ ອໍ ງາແວລມາ ມື້ອື່ນຈະເປັນງານດອງເນາະ. ເຮົາຖາມເຂົາເຈົ້າວ່າມື້ໃດງານ ລາວວ່າມື້ອື່ນ ແລະຢູ່ບ້ານໃດ ລາວວ່າຢູ່ບ້ານລາຕົວະ ພຸ້ນໄປທາງບ້ານອາສົກໄດ໋. ອາຍຸຈັກປີແລ້ວລະ ອາລິມາອາຍຸແມ່ນະ? ເລຈາມ 18 18. ອໍ ນ້ອງນີ້ຜູ້ທີ່ຈະສ້າງຄອບຄົວນີ້ແມ່ນອາຍຸ 18 ປີທຸກຄົນ ແຕ່ວ່າບໍ່ຮູ້ວ່າຜົວເພິ່ນອາຍຸເທົ່າໃດ. ກະເຢຍແມ່ອາລິມມາບົນມາ 18 ເຕີຍ ປະມານ 19 19 ປີ. ໂອ້ ຜົວເພິ່ນ 19 ປີເນາະ. ເຂດຊົນນະບົດທຸກຄົນ ມັນເໝາະກັບບັນຍາກາດນີ້. ໂອ້ໂຫ ຂຽວໆເນາະ ທ້ອງຟ້າກໍມືດ ເໝືອນຈະຕົກແຕ່ບໍ່ຕົກເດ້ ມືດຂະໜາດເລີຍ. ເອົາ ອັນນີ້ຄືນ້ຳໝູ່ບ້ານເພິ່ນໃຊ້ຊີວິດທຸກມື້ ຄືເວົ້າໄດ້. ເປັນຈັ່ງໃດກັນນັ້ນ ກະມື້ອື່ນຕິດຕາມໄປນຳກັນທຸກຄົນເນາະ ວ່າເຮົາຈະໄປແຕ່ໝູ່ບ້ານເພິ່ນໄປເຖິງບ້ານລາຕົວະເນາະ ໄປງານດອງ. ແຕ່ວ່າສຳລັບມື້ນີ້ເຂົາເຈົ້າກະກຽມງານດອງໃນໝູ່ບ້ານເພິ່ນ ກະເຮັດຕາມຮີດເພິ່ນ ຕ້ອງໄປແຕ່ງເຈົ້າສາວໄປແຕ່ງເຈົ້າບ່າວເນາະ. ແຕ່ວ່າເລື່ອງຄ່າສິນສອດກະເຈົ້າບ່າວເພິ່ນໃຫ້ຄືເກົ່າດອກເນາະ. ຕອນນີ້ກຳລັງຂົ້ວໄກ່ຢູ່. ນີ້ ຂໍອະນຸຍາດເດີທຸກຄົນເດີ ຄົມຈະຕ້ອງໄດ້ເບີໄກ່ເດ້ ຖ້າບໍ່ເບີນີ້ມັນຊິຕິດເລື່ອງເດ້. ໂຢ ກູແມ່ ພໍດີພວກເພິ່ນຖາມວ່າກິນເຂົ້າແລ້ວບໍ່ ເຮົາວ່າຍັງ ຊິກິນເຂົ້າຈັກໜ້ອຍນີ້. ເອົາ ຕອນນີ້ທີມງານຂອງເຮົາຈະກັບທີ່ໝູ່ບ້ານເພິ່ນກ່ອນເນາະ ເນື່ອງຈາກວ່າເພິ່ນກຳລັງຂົ້ວໄກ່ທຸກຄົນເນາະ ຕ້ອນຮັບສຳລັບງານມື້ອື່ນ. ນີ້ກໍຍັງດົນເດ້ ໄກ່ຫຼາຍໂຕຢູ່ ແຕ່ວ່າເນື່ອງຈາກເຮົາບໍ່ໄດ້ນອນບ້ານເພິ່ນ ເຮົາກັບບ້ານ ໄລຍະທາງກໍປະມານ 10 ປາຍຫຼັກເນາະ. ເຂົາເຈົ້າກະກຽມ ອັນນີ້ໝໍ້ ເອົາ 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 ເພິ່ນໜ້າຈະໃສ່ໄກ່ຢູ່ໃນຫັ້ນແຫຼະ. ອ້າວ ຕອນນີ້ເຂົາເຈົ້າເລີ່ມເມົາໜ້ອຍໜຶ່ງແລ້ວ. ໄອ້ເອີ ອັນນີ້ຄືເຈົ້າບ່າວເດ້ ນີ້ ອັນນີ້ເຈົ້າບ່າວ ເພາະວ່າຮີດຕາມເຂດຊົນນະບົດນີ້ ເຈົ້າສາວໄປແຕ່ງເຈົ້າບ່າວ ແຕ່ວ່າຕອນນີ້ຄືເຈົ້າບ່າວມາເຮືອນເຈົ້າສາວກ່ອນ ກະບໍ່ໄດ້ມີອີ່ຫຍັງ ເຂົາເຈົ້າຂ້າໄກ່ໂຕໜຶ່ງສອງໂຕໄດ້ງານເພິ່ນ. ນີ້ ໂອ້ ຄົມເປັນຫວັດເປັນໄອທຸກຄົນເນາະ ຄົມບໍ່ສະບາຍ ແຕ່ວ່າກະຢາກອັບເດດງານດອງຊົນນະບົດ. ອັນນີ້ຄືງານດອງເດີທຸກຄົນເດີ ງານດອງຊົນນະບົດເນາະ. ເອີຍ ຢ້ຽມ ເອົາ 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 ຕາມສະບາຍ ເຕັມທີ່ ເຕັມທີ່ເດີ. ນີ້ ນີ້ ແລະນີ້ກໍຄືບັນຍາກາດອ້ອມຮອບໃນໝູ່ບ້ານເພິ່ນ. ນີ້ ເຮືອນຊານບ້ານແປນຂອງເຂົາເຈົ້າ. ນີ້ ເອົາ ມ່ວນ ມ່ວນ ມ່ວນເນາະ. ແມ່ເຖົ້າກໍເອົາແຊວວ່າເດ້. ໂອ້ ເດັກນ້ອຍກຳລັງຊິລົງໄປນ້ຳເຊພຸ້ນ ແມ່ນ້ຳເຊ ນ້ຳຫ້ວຍ. ຍາໂປເດີຊອດນະ ນີ້ ລົງໄປຫ້ວຍພຸ້ນລະ ເສັ້ນທາງໄປນ້ຳເຂົາເຈົ້າ ປັ່ນເຂົ້າປ່າເຂົ້າດົງພຸ້ນລະ. ບໍ່ແມ່ນປັ່ນເຂົ້າປ່າ ກໍເຂົ້າປ່າແຫຼະທຸກຄົນ. ນ້ຳກໍມີແຕ່ສາຍດຽວນີ້ນະ ບ້ານເພິ່ນ. ນີ້ ອ້ອມຮອບໝູ່ບ້ານເພິ່ນທຸກຄົນ ເຮືອນຊານບ້ານແປນເຂົາເຈົ້າທຸກຄົນນີ້. ໂອ້ໂຫ ເນາະ ເຮືອນກໍງາມໆເດ້ ເຮືອນສູງອີກ ແຕ່ວ່າຊາວບ້ານເພິ່ນບໍ່ໄດ້ຢູ່ເລີຍ ເຂົາເຈົ້າໜ້າຈະໄປເຮັດວຽກ ໜ້າຈະໄປທຳງານ. ນີ້ ຕອນນີ້ລົງໄປລຸ່ມພຸ້ນ ຄອບຄົວຂອງເຂົາເຈົ້າເນາະ ໝູ່ບ້ານຂອງເຂົາເຈົ້າ. ໂອ້ ເຮືອນເຂົາເຈົ້າຊົງບູຮານ ບູຮານທຸກຄົນເນາະ ສຸດຍອດເນາະ. ອ້ອມຮອບທຳມະຊາດນີ້ເຢັນເນາະ ເຢັນຄັກ. ໂອ້ ເບິ່ງນີ້ແບບຊົງສະໄຕແຕ່ກີ້ ສະໄໝແຕ່ກີ້ເດ້ ຊົງບູຮານ ຊົງດັ້ງເດີມເນາະນີ້. ແຕ່ວ່າການມຸງ ມຸງດ້ວຍກະເບື້ອງສີຂາວເນາະ ອ້ອມຮອບໝູ່ບ້ານເພິ່ນນີ້ ກໍບໍ່ພໍເທົ່າໃດຄອບຄົວໃດເນາະ. ອັນນີ້ກໍຄືບ່ອນທີ່ເຂົາເຈົ້າເຮັດງານເນາະ ຈະເປັນພີ່ນ້ອງທາງຄົມເດ້ ເພາະວ່າຫຼານຂອງຄົມເອົາຜົວເນາະ ມາສ້າງຄອບຄົວມາຢູ່ບ້ານເພິ່ນ. ອີໝອນ ອີໝອນຕາຍະ ອີໝອນຕາເຕຍ ຂາດແລ້ວ ສາຍຄໍເພິ່ນຂາດນີ້. ໂອ້ ແຫວນແມ່ເຖົ້າເບິ່ງ ເຕັມເລີຍເນາະ ສອງ ສາມ ສີ່ອັນພຸ້ນແຫຼະ ແຫວນມືຂາດແລ້ວ. ໂອ້ ຂາດແລ້ວ ຟ້ອນລຳຈົນຂາດ. ແມ່ນແຫຼະ ເຂົາເຈົ້າມ່ວນຈົນສາຍຄໍຂອງເຂົາເຈົ້າຂາດ. ເອົາ ເຮົາສັງເກດເບິ່ງສາຍຄໍຂອງປ້າເພິ່ນນີ້ຈະເປັນຂອງດັ້ງເດີມ. ແມ່ນໆ ແລະອັນນີ້ຄືຄອບຄົວຂອງເຂົາເຈົ້າ ເບິ່ງໄປຮອດທາງລຸ່ມອີກທຸກຄົນ ເດີ່ນໝູ່ບ້ານຂອງເຂົາເຈົ້າທຸກຄົນເດ້ເນາະ. ແຕ່ວ່າເພິ່ນເຮັດເຮືອນນີ້ ນີ້ການອັດ ເອີຍ ອັດຄັກເດ້. ມື້ອື່ນເຮົາມາອີກເດ້ ມື້ອື່ນເຮົາຈະມາອີກຕອນເຊົ້າໆເນາະ ແລ້ວກະເຮົາຈະກຽມໄປງານດອງຕັ້ງແຕ່ເຮືອນເພິ່ນນີ້ຕອນເຊົ້າ ແລ້ວຂີ່ໄປຮອດບ້ານເຈົ້າບ່າວພຸ້ນ. ຢູ່ນີ້ຄືເຮືອນເຈົ້າສາວຢູ່ນີ້ ແລ້ວກະຫຼານສາວຂອງຄົມກະຢູ່ນີ້ເດ້ ເອົາຜົວມາຢູ່ນີ້. ບໍ່ເຂົ້າໃຈເທົ່ານີ້ ເພິ່ນເວົ້າ ເພິ່ນໃຫ້ເຮົາຂຶ້ນ ເພິ່ນຢ້ານວ່າເຮົາບໍ່ຂຶ້ນກິນເຂົ້າ ແຕ່ວ່າ ໂອ້ ເພິ່ນມາແລ້ວນີ້ ຄືໄກ່ທີ່ເພິ່ນວ່າຈະຕຽມງານມື້ອື່ນ. ນີ້ ເອົາ ຄືເຈົ້າສາວ ແຕ່ວ່າເຈົ້າບ່າວເພິ່ນຢູ່ໃນພຸ້ນແຫຼະ. ໂອ້ ເພິ່ນລົມອີ່ຫຍັງເມື່ອກີ້ ບໍ່ເຂົ້າໃຈເລີຍ. ເພິ່ນຢ້ານແຕ່ເຮົາບໍ່ໄດ້ຂຶ້ນເຮືອນເພິ່ນເນາະ ບໍ່ໄດ້ໄປກິນເຂົ້າອີ່ຫຍັງສັກຢ່າງປະມານນີ້ແຫຼະ. ໂອ້ ບໍ່ຂຶ້ນຈັ່ງໃດເນາະ ເພາະວ່າຫຼານເຮົາກໍຢູ່ນີ້ເນາະ ເອົາຜົວ ແຕ່ວ່າຫຼານເຮົາກັບຜົວເພິ່ນໄປເຮັດວຽກ ໄປຮັບຈ້າງຢູ່ຫວຽດນາມເນາະ. ອັນນີ້ຄືເຮືອນຊານບ້ານແປ້ນ ທຸກຄົນ ຫຼືວ່າຂອງເຂົາເຈົ້າທີ່ຍັງຢູ່ໃນທີ່ນີ້ນະ. ນີ້ຄືທຸກຄົນເຫັນແຫຼະ ຟືນເຂົາເຈົ້າເກັບ ເຂົາເຈົ້າກອງໄວ້ຢູ່ກອງຕາລ່າງ. ແຕ່ວ່າອັນໜຶ່ງຄົມສັງເກດນີ້ ບໍ່ເຫັນວິດຖ່າຍເດ້ໃນໝູ່ບ້ານເພິ່ນ ກໍເນື່ອງຈາກວ່ານ້ຳມັນໄກລົງລຸ່ມໄປທາງພຸ້ນ ແລ້ວກະລົດຍົນນີ້ເຂົ້າເຖິງບ້ານເພິ່ນນີ້ກໍຍາກເດ້. ລົດຍົນ ຍົກຕົວຢ່າງວ່າລົດກະບະນີ້ລົງມາທາງພູພຸ້ນ ແຕ່ວ່າໄປໄດ້ລົດຈັກຈັ່ງຊີ້ ໄປໄດ້ສະບາຍທຸກຄົນເນາະ. ເປັນຈັ່ງໃດກັນ ກໍມີແຕ່ວ່າມື້ອື່ນເດີເນາະ ຄລິບເຕັມໃນງານດອງ. ສຳລັບໃນມື້ນີ້ເຮົາກະມີແຕ່ວ່າມາເບິ່ງໃນການຈັດຕຽມງານດອງຂອງເຂົາເຈົ້າ ກໍຄືເວົ້າແຫຼະ ງານຂອງເຂົາເຈົ້ານີ້ບໍ່ໄດ້ມີຄຳວ່າຕ້ອງໄດ້ໃສ່ຊຸດງາມໆຫັ້ນນະ ໃສ່ຊຸດຫຼູຫຼາ ຫຼືວ່າມັນຕ້ອງມີແອັກຕິງຖ່າຍຮູບອີ່ຫຍັງປະມານນີ້ ບໍ່ມີເດີທຸກຄົນເດີ. ເຂົາເຈົ້າຢູ່ກໍງາມເດ້ ແບບລຽບຊື່ໄປຈັ່ງຊີ້ເນາະ. ຂຶ້ນໄປຮອດທາງເທິງພຸ້ນເລີຍ. ເຂົາເຈົ້າການປູກການສ້າງເຮືອນກໍງາມຢູ່ເດ້. ໂອ້ຍ ສັດລ້ຽງ ແບ້ເນາະ ເຕັມເລີຍ ແບ້ເພິ່ນນີ້ ມີແບ້ມີງົວ ອຸດົມສົມບູນ ຫຍ້ານີ້ເນາະ ສຸດຍອດ. ຄວາມໝາຍກໍຄືຫຍ້ານີ້ສ່ຳແບ້ ແລະ ງົວຊິກິນເລີຍ. ໂອ້ ແຕ່ມາຍາໂຈ້ນະ ໂຈ້ແຕ່ຢ່າງຕໍ່ຈຸເປລເຄື່ອງ ເປລເຄື່ອງງ່າຍໆ ຈັ່ງກີ້ ໄຕ່ອາຍະບໍ່. ນີ້ເຮົາຖາມເດັກນ້ອຍວ່າມາແຕ່ໃສລະ ເພິ່ນວ່າມາແຕ່ບ່ອນເຂົາເຈົ້າຂາຍເຄື່ອງ ຄືຟາກເບື້ອງພຸ້ນ ບ່ອນມີເຂົາເຈົ້າຂາຍເຄື່ອງລະ ແລ້ວເຂົາເຈົ້າຊື້ນ້ຳຫວານໃຫ້ບ່ອນງານພຸ້ນແຫຼະ. ຄົມໜ້າຈະເຂົ້າໃຈວ່າ ອ້າຍເພິ່ນສັ່ງໃຫ້ເດັກນ້ອຍໄປຊື້ນ້ຳຫວານ ເພາະວ່າຄົມບໍ່ກິນແອລກໍຮໍ ຄົມວ່າແພ້ໝາກໄຂ່ຫຼັງ ເພາະວ່າຕອນນີ້ຄົມໝາກໄຂ່ຫຼັງອັກເສບ ຖືວ່າຮູ້ສຶກແບບເຈັບແຮງແຫຼະ ຂີ່ລົດໄປໄກກໍບໍ່ໄດ້ ກໍເລີຍອ້າຍເພິ່ນເຂົ້າໃຈວ່າ ເຮົາບໍ່ກິນແອລກໍຮໍ ກໍໄປຊື້ນ້ຳຫວານມາແທນ ກໍແຮງກະເຕັກແຫຼະ ມັນເປັນອັດລົມ. ເຢັນເລີຍ ມານີ້ນີ້ເນາະ ເຢັນ ເຢັນ. ເຂົາເຈົ້າຍັງຕຳເຂົ້າໄດ໋ ແຕ່ວ່າຕອນນີ້ຕອນແລງ ຢ້ານວ່າໜ້າຈະເປັນຕອນເຊົ້າເຂົາເຈົ້າຕຳ ເພາະວ່າບໍ່ເຫັນຕອນແລງແບບນີ້ ບໍ່ເຫັນ ເຂົາເຈົ້າໜ້າຈະຕຳຕອນເຊົ້າ. ແລະ ໂຕນີ້ສິ່ງທີ່ຄົມເຫັນ ໂຕນີ້ເນາະ ບ້ານຂອງເຂົາເຈົ້າ ແລະ ສິ່ງທີ່ຄົມຮູ້ແມ່ນບ້ານຮ້າງແລ້ວເນາະ ເຂົາເຈົ້າປະແລ້ວ. ນີ້ ຄົນບໍ່ຢູ່ ໜຶ່ງ ສອງ ສາມ ສີ່ ແລ້ວກໍຫ້າ ໂຕນີ້ຈະເປັນບ້ານຮ້າງຂອງໝູ່ບ້ານແຫ່ງນີ້ ເຂົາເຈົ້າບໍ່ໄດ້ຢູ່ເດ້ ເຂົາເຈົ້າປະ ເຂົາເຈົ້າຖິ້ມແລ້ວ. ອັນນີ້ຈະເປັນຮ້າງເບິດເນາະນີ້. ທຸກຄົນກໍຊິວ່າວ່າເປັນຫຍັງເຂົາເຈົ້າບໍ່ມີໄຟຟ້າ ຄືວ່າເປີດເພງໄດ້ ເພາະວ່າສະໄໝຄູ່ມື້ນີ້ມັນພັດທະນາ ແລ້ວກໍມັນມີແອມທີ່ແບບເຂົາເຈົ້າສາກໄວ້ເນາະ. ຖ້າມັນໝົດຕົວນັ້ນຖືວ່າແລ້ວເລີຍເດ້. ບ້ານເພິ່ນນີ້ບໍ່ໄດ້ມີໄຟຟ້າ ແລະ ສັນຍານໂທລະສັບ ອິນເຕີເນັດ ມືດເລີຍເນາະ. ມາຢູ່ນີ້ນະ ບໍ່ໄດ້ຮູ້ອີ່ຫຍັງເລີຍທາງນອກພຸ້ນເນາະ. ໂອ້ຍ ງາມແຮງທຸກຄົນເນາະ. ທາງນັ້ນກໍຈະເປັນສວນຂອງເຂົາເຈົ້າ ສວນຂອງຊາວບ້ານ. ໂອເຄເດ້ ກໍປະມານນີ້ໄດ໋ທຸກຄົນເນາະ. ບໍ່ໄດ້ມີອີ່ຫຍັງຫຼາກຫຼາຍທີ່ເຮົາໄດ້ຮັບໄດ້ຊົມໄດ້ເຫັນໄດ້ເບິ່ງນະ. ໝູ່ບ້ານເພິ່ນນ້ອຍໆເນາະ. ຖ້າຕາມຄົນລະລຸ່ມ ຫຼືວ່າພີ່ນ້ອງທາງຝັ່ງໄທ ເວລາເຮັດງານອີ່ຫຍັງກະຢ່າເນາະ ຍົກຕົວຢ່າງເລື່ອງງານດອງເນຍ ບໍ່ວ່ານ້ອຍຫຼືໃຫຍ່ ຕ້ອງມາເຮັດຢູ່ເຮືອນເຈົ້າສາວ. ແຕ່ອັນນີ້ເຂົາເຈົ້າມາຊື່ໆ ຄືວ່າມາຮັບເອົາເຈົ້າສາວໄປແຕ່ງງານຢູ່ເຮືອນເຈົ້າບ່າວ. ມື້ອື່ນເຊົ້າພຸ້ນແຫຼະ ລາຍລະອຽດງານນີ້ ເພາະວ່າຕອນນີ້ກໍເຫັນແຕ່ຄົນເນາະ ເຫັນແຕ່ເຂົາເຈົ້າມາ ທາງເຈົ້າບ່າວກໍມາຕ້ອນຮັບ ຫຼືວ່າມາແຫ່ເອົາເຈົ້າສາວ ກໍສອງສາມຄົນໜຶ່ງເຂົາເຈົ້າມາ ໜຶ່ງເຈົ້າບ່າວ ແລ້ວກໍພໍ່ຂອງເຈົ້າບ່າວ. ເຂດນີ້ກໍໜ້າຈະແມ່ນສາງເກັບເຂົ້າຂອງເຂົາເຈົ້າ ບໍ່ເຫັນວິດຖ່າຍເລີຍ. ອາກາດກໍມືດແລ້ວໄດ໋ທຸກຄົນເດ້ ເພາະສະນັ້ນເຮົາຕ້ອງລີບຖ່າຍ ແລະ ລີບເມືອໄດ໋ເນາະ. ເພິ່ນບອກໃຫ້ເຮົາຂຶ້ນໄປກິນເຂົ້າ ແຕ່ວ່າຖາມບ່າວຄຸຍກ່ອນເນາະ ຊິໄປຫຼືບໍ່ ຖ້າບໍ່ກໍມີແຕ່ເມືອເລີຍເນາະ. ໂອ້ ອັນນີ້ຈະເປັນກ້ອງທີ່ວ່າເຂົາເຈົ້າເຮັດງານນະປືບ ງານອີ່ຫຍັງນີ້. ໂອ້ ຈະເປັນໜັງງົວ ຫຼືວ່າໜັງຄວາຍ ໜ້າຈະແມ່ນໜັງງົວ ກ້ອງຂອງເຂົາເຈົ້າ. ໂອ້ໂຫ ກ້ອງໂບຮານ. ໂອ້ ຕົວນັ້ນກໍຝາມັນແຕກແລ້ວເນາະ ແມ່ນບໍ່? ຕົວນີ້ຍັງດີຢູ່ ເຮົາຕີບໍ່ໄດ້ ຕົບບໍ່ໄດ້ເດ້ ແຕ່ວ່າຈັບໄດ້ຢູ່. ອັນນີ້ຈະເປັນໜັງງົວ ເອີຍ ໜັງແຂງໝົດແຫຼະ ເຂົາເຈົ້າຖັກໂດຍຫວາຍ. ນີ້ ເບິ່ງ ຊິໄປຖາມຄຸຍກ່ອນ. ໂອ້ ກໍປະມານນັ້ນເດ້ທຸກຄົນເນາະ. ເພິ່ນວ່າເຈີກັນມື້ອື່ນນະ ເປັນແນວໃດກັນນັ້ນ ເຮົາຈະມາແຕ່ເຊົ້າໆ ມາອັບເດດການກະກຽມອີ່ຫຍັງແດ່ໄປເຮືອນເຈົ້າສາວ. ແຕ່ວ່າສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ ທີ່ເຮົາໄດ້ເບິ່ງເຂົາເຈົ້າກະກຽມງານແຕ່ງຊົນເຜົ່າກະໂດເນາະ ເຈົ້າສາວໄປແຕ່ງຢູ່ເຮືອນເຈົ້າບ່າວ. ໃນມື້ນີ້ເຂົາເຈົ້າຂ້າໄກ່ເນາະ ແລະ ບໍ່ຮູ້ວ່າໜ້າຈະມີໝູ່ໃນມື້ອື່ນບໍ່ ແຕ່ສະເພາະເຮົາເຫັນໃນມື້ນີ້ກໍຄືເຂົາເຈົ້າກະກຽມຂ້າໄກ່ປະມານແປດໂຕ ຫຼື ເກົ້າໂຕ ບໍ່ຮອດ 10 ໂຕເນາະ ເຂົາເຈົ້າຂ້າ. ແຕ່ວ່າໜ້າຈະມື້ອື່ນນີ້ໜ້າຈະມີອັນອື່ນອີກນະ ກໍບໍ່ຮູ້ເທື່ອເນາະ. ເລື່ອງງານນີ້ຄ່າດອງເທົ່າໃດເທົ່າໃດ ມື້ອື່ນເຮົາສຳພາດໃຫ້ທຸກຄົນໄດ້ເຫັນເຕັມໆ. ສຳລັບມື້ນີ້ກໍຂໍອວຍພອນທຸກຄົນຢູ່ດີມີແຮງ ຂໍສິ້ນສຸດພຽງເທົ່ານີ້ທຸກຄົນ. ເອົາ ຈະເມືອເພື່ອຈະບໍ່ມືດເຮົາກ່ອນຮອດເຮືອນ.